ໄກ ຄັນບໍ່ໄປຫາຮຽນ ບໍ່ຫວນມີຄວາມຮູ້. ຫ້ວຍ ລັກຈຶ່ງໝັ້ນ ພີ່ນ້ອງ ຫຼາຍຊັ້ນຈຶ່ງດີ ໃຜບໍ່ພ້ອມແປງບ້ານບໍ່ເຮືອງ. ກາບສຸກສະບາຍດີ FC ບ່າວແສງແຄນ ແດນພອນເດີເນາະ. ຫຼາຍຄົນຄອມເມັນຖາມມາວ່າ ບ່າວແສງແຄນໄປກະເລີໄປວຽງຈັນເນາະ. ມື້ນີ້ກໍໄດ້ມີໂອກາດມາໄລຟ໌ສົດທາງນີ້ ພີ່ນ້ອງເນາະ ມາຟັງຂ່າວດີ ພີ່ນ້ອງມາບອກເດີ. ວັນທີ 27 ເນາະ ວັນທີ 27 ຖືກກົງກັບວັນຈັນ ພົບບ່າວແສງແຄນ ແດນພອນ ຢູ່ທີ່ຫໍວັດທະນະທຳແຫ່ງຊາດ ພີ່ນ້ອງ ຊິໄປເປົ່າແຄນ ແລ້ວ ຫຼືວ່າເປັນລາຍການສຽງແຄນແດນຈຳປາ ພີ່ນ້ອງເນາະ. ເດີ ຢູ່ໃກ້ຢູ່ໄກ ຢ່າລືມແວະຊົມ ຖ້າຜູ້ໃດຈະໄດ້ແຄນເນາະ ໄປຫາບ່າວແສງແຄນ ແດນພອນໄດ້ເດີ ຢູ່ທີ່ຫໍວັດທະນະທຳແຫ່ງຊາດ ໃນວັນທີ 27 ພີ່ນ້ອງເດ້. ບ່າວແສງແຄນກໍໄດ້ເດີນມາຮອດນະຄອນຫຼວງວຽງຈັນມື້ນີ້ແລ້ວ ແຕ່ວັນທີ 27 ວັນຈັນ ຈະໄປສະແດງຢູ່ນະຄອນຫຼວງວຽງຈັນ ກໍຄືຫໍວັດທະນະທຳແຫ່ງຊາດ ພີ່ນ້ອງເນາະ. ເຂົ້າມາແລ້ວກໍຝາກກົດໄລກົດແຊ ຕິດຕາມທາງເຟສບຸກ ທາງຊ່ອງຢູທູບ ບ່າວສຽງແຄນ ແດນພອນເດີທຸກຄົນ. ຢ່າລືມໄປແວະຊົມສິນຄ້າ ແລ້ວກໍຍັງມີຫຼາຍແນວ ພີ່ນ້ອງເນາະ ສິນຄ້າວັດທະນະທຳ ສຽງແຄນລາວເຮົາ ແລ້ວກໍມີທັງຫັດຖະກຳເນາະ ຕ່າງໆ ຈະມີຄົບຢູ່ໃນນັ້ນເນາະ ພີ່ນ້ອງເນາະ. ຜູ້ໃດມາກໍຢ່າລືມໄປແວະຊົມໄດ້ເດີ ພີ່ນ້ອງເດີ. ມາຟັງສຽງແຄນຈາກບ່າວສຽງແຄນ ແດນພອນ ມ່ວນໆ ນຳກັນ ພີ່ນ້ອງເນາະ.